ພາບມາມື້ນີ້ກໍຢູ່ພີ້ເດີພີ່ນ້ອງເດີ ຢູ່ນຳງົວມື້ນີ້ໄດ໋ ມາໄລ່ງົວພີ່ນ້ອງ ໄລ່ງົວເຂົ້າມາແລງກ່ອນມື້ນີ້ ນະ. ກ່ອນອື່ນກໍກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ ຍິນດີເຂົ້າສູ່ຊ່ອງບ່າວພອນ Channel ເດີພີ່ນ້ອງເດີ. ເອົາ ຖ້າພາບບໍ່ສວຍບໍ່ງາມກໍຂໍໂທດຂໍອະໄພເດີພີ່ນ້ອງເດີ. ເປັນແນວໃດກໍຢ່າລືມຝາກກົດໄລກົດແຊກົດຕິດຕາມໃຫ້ເດີ. ຊິມີລົມເດີພີ່ນ້ອງເດີ ຂໍໂທດຂໍອະໄພເດີ ຊິມີສຽງກາດໆກີດໆ ລົມແຮງອີ່ຫຼີມື້ນີ້. ລົມແຮງ ລົມແຮງມື້ນີ້ ສຽງຊິບໍ່ນິ້ມບໍ່ນວນເດີພີ່ນ້ອງເດີ. ຖ້າພາບກໍບໍ່ສວຍບໍ່ງາມເດີ ເພາະວ່າມືກໍຢາກສັ່ນພີ່ນ້ອງ. ກາບຂໍໂທດຂໍອະໄພ FC ຫຼາຍໆທຸກຄົນພີ່ນ້ອງ ໄປເອົາເບິ່ງກໍຂໍຂອບອົກຂອບໃຈເດີ ຂໍຂອບບຸນຂອບຄຸນເດີ. ນີ້ງົວກໍນີ້ແຫຼະ ງົວກໍບໍ່ຫຼຸງບໍ່ຫຼາຍດອກພີ່ນ້ອງເອີຍ ບໍ່ແມ່ນງົວຜູ້ດຽວເດ້ ງົວສາມເຈົ້າພຸ້ນແຫຼະຢູ່ນີ້ ງົວສາມເຈົ້າຂອງພີ່ນ້ອງ. ຄ່ອຍຄ່ຳລົງແລງແຕ່ລະມື້ ມື້ນີ້ມີໂອກາດມາໄລ່ງົວຄືເກົ່າ. ໄປຄອກເມືອຄອກເມືອແລງຄືເກົ່າ. ງົວກໍສະບາຍຢູ່ດອກພີ່ນ້ອງ ມາຍ່າງໄລ່. ຍ່າງລອຍໆໆໆນຳທາງພີ່ນ້ອງ. ໂອ້ຍ ມືກໍຢາກສັ່ນພີ່ນ້ອງ ຂໍໂທດຂໍອະໄພເດີ ມືສັ່ນພີ່ນ້ອງ. ມືກໍສັ່ນຍິກໆໆໆ. ມັນຫາກິນໝາກນະພີ່ນ້ອງ ໝາກໂພທະເລພີ່ນ້ອງ ນີ້ ກົກມັນ ຫາກິນໝາກໂພທະເລເດີ ງົວເດີ ໝາກໂພ. ຊົມບັນຍາກາດຕອນແລງໆ ພີ່ນ້ອງເອີຍ ຄ່ອຍຄ່ຳລົງແລງ ພາກັນຊົມທຳມະຊາດ.